ນັອດຝາສູບຂາດຄາ ຂາດຈ້ຳເລີຍ. ມາເບິ່ງວ່າເພິ່ນຈະເອົາອອກໄດ້ຈັກນາທີ ໃຊ້ເວລາຈັກນາທີ. ໂອ້ ຈ້ຳເລີຍ. ແກະຝາສູບອອກ ຍົກອອກໃໝ່ ເສຍເວລາຫຼາຍອີກ. ຕ້ອງໃຊ້ວິທີນີ້ກ່ອນ. ເຮົາຕ້ອງເຄາະເລື້ອຍໆ ເຄາະໝູນຄົມ ຄົມຕະຫຼອດ ຄັນມັນສັບແປໆ ເຮົາຕ້ອງຄົມຕື່ມ ຄົມຕະຫຼອດສັບ ແຕ່ວ່າຕ້ອງເຫຼັກຕົວສັບມັນຕ້ອງກ້າ ມັນຕ້ອງບໍ່ບານ. ເຮົາສັບ ເຮົາຄົມເຫຼັກໄປເລີຍຕົວນີ້ ນີ້ເຮົາກໍຕອກຕົວນີ້ ຄົມຕົວເຫຼັກໄວ້ ບໍ່ໃຫ້ມັນປີ້ງອອກຈາກໝົ້ງ ແລ້ວກໍໝູນພ້ອມ. ເຮົາຕອກລົງແຮງເກີນ ຄົມແຮງເກີນ ຕອກລົງແຮງເກີນນີ້ ມັນກໍບໍ່ໄດ້ເດ້. ເຮົາຕ້ອງຕອກຫຼາຍໆບາດໄປນີ້ ເຮົາກໍໝູນໄປພ້ອມ. ຕິງແລ້ວ ຕິງແລ້ວ. ຕ້ອງເຄາະແບບນີ້ ເຮົາກໍເໜັກໝູນ ເໜັກສັບ ເຮົາບໍ່ຕ້ອງໃຫ້ມັນຂຶ້ນມາ ເຮົາເໜັກຄົມໝູນເລີຍ ເຄາະຖີ່ໆ. ດຽວນີ້ເຫຼັກມັນຕິງໂຕແລ້ວ. ວ່າ ຍັງບໍ່ເຫັນຫຸ່ງຢູ່ຊ່າງ. ມັນຢູ່ໄປໄງ ໄປໄງ ຕ້ອງນ້ຳໄປ ເອົາຫຼັງເລີຍ ດຽວຈັກອັນ. ໂອ້ຍ. ໄປ ມາເຖິງດວງເດ ໄປເລີຍ ຕົງນີ້ກໍໄປ ເສຍບອກນີ້ ລອງດູ ມືໄວ້ຕົວນີ້ ຕົງດວງໄປເຮັດ ເຮົາເຮັດ ໃສ່ເກາະ ດວງ ດວງເຈົ້າ ເອົາ ດູແວັດ ຮະ ດູແວັດໄດ້ຊະ ເອົາ ເຂົາບໍ່ມີບັດ ເຂົາກໍລົງໄດ້ເນາະ.